ສຸກແລ້ວ. ປາຕີນແມ່. ສະບາຍດີຄົນງາມ. ສະບາຍດີ ສະຫວັດດີເດີ. ນ້ອງໃຈເນາະ EP ນີ້ກໍຍັງຢູ່ກັບນ້ອງໃຈຄືເກົ່າທ່ານຜູ້ຊົມ. ຄືຢູ່ໃກ້ອ້າຍແທ້ບັດນີ້ ຫຍັບເຂົ້າມາອີກ. ເຮັດຫຍັງບັດນີ້? ໜຶ້ງເຂົ້າ. ໜຶ້ງເຂົ້າ ໃຫ້ເອື້ອຍໄພ. ໜຶ້ງເຂົ້າໃຫ້ເອື້ອຍໄພເດ້ເນາະ. ໂດຍ. ຍັງທັນໄດ້ສຸກບໍ່? ຖືວ່າກິນເຂົ້າທ່ຽງຫຍັງແລ້ວນີ້ ໜຶ້ງເຂົ້າຕໍ່ເນາະ. ໂດຍ. ເອົາຫຼານ ມື້ນີ້ຖືວ່າບໍ່ໄດ້ລົງໄປຫຼົກຫຍ້າເລີຍມື້ນີ້ເນາະ. ມື້ນີ້ເພິ່ນໃຫ້ເອົາຫຼານ ມື້ອື່ນພັກຜ່ອນເນາະ ມື້ອື່ນເນາະ ວັນອາທິດເນາະ. ພັກຜ່ອນ. ພັກຜ່ອນ. ຂ້ອຍພັກຜ່ອນແຕ່ມື້ຄືນນີ້ເລີຍ 7 ໂມງເລີຍຈັ່ງພັກຜ່ອນ. ພັກຜ່ອນ ພັກຜ່ອນ ຫຼັງແລ້ວ ແລ້ວແລ້ວບໍ່? ແລ້ວບໍ່ມື້ນີ້ ຫຼົກແລ້ວບໍ່? ແລ້ວໝົດບໍ່ນ້ອງໃຈ? ຍັງ. ເພິ່ນໄດ້ຫຍ້າ ເພິ່ນຫຼົກຫຍ້າອອກນະ ແລ້ວບໍ່ມື້ນີ້? ຍັງຫຼາຍ. ຍັງຫຼາຍເນາະ. ສະແດງວ່າວັນຈັນນີ້ມາຕໍ່ອີກ? ຕໍ່. ມາບໍ່ ນ້ອງໃຈກໍຍັງມາອີກບໍ່? ມາຕະຫຼອດ. ມາຕະຫຼອດ. ຊ່ວງນີ້ເພິ່ນມາຫຼົກຫຍ້ານາເດ້ທ່ານຜູ້ຊົມ ຈົນກວ່າຊິແລ້ວເນາະ. ແລ້ວແຫຼະ ມາຫຼົກຫຍ້າດຸໆ ບັດນີ້ບໍ່ໄດ້ໄປໂຮງຮຽນແລ້ວເນາະ. ໄປ ບໍ່ເທື່ອໝົດວັນຈັນ. ໂອ້ ໜ້າຈະວັນຈັນນີ້ໜ້າຈະຫຼົກໝົດເນາະ. ໂດຍ. ເອົາຟັງເບິ່ງທ່ານຜູ້ຊົມ ເພື່ອເພິ່ນຫຼົກແລ້ວໄວ. ທາງ FC ເພິ່ນກໍຢາກໃຫ້ຕັ້ງອົກຕັ້ງໃຈໃສ່ການຮ່ຳການຮຽນນັ້ນລະ. ແຕ່ສຸດທ້າຍແລ້ວກໍສຸດແຕ່ນ້ອງໃຈແຫຼະ ຄວາມສະດວກ ຫຼືວ່າໃດໆກໍສຸດແຕ່ນ້ອງໃຈ ເພາະວ່ານ້ອງໃຈກໍພໍແຕ່ໄດ້ໜ້ອຍໜຶ່ງ ແຕ່ວ່າພິມໜັງສືນີ້ຍັງບໍ່ໄດ້ ຍັງບໍ່ເກັ່ງ. ຫື? ອໍ ໝົດ. ບໍ່ແມ່ນນີ້. ໄປແລ້ວບໍ່? ຊຸມເຈົ້າແລ້ວເອົາມົດແດງມາ. ບໍ່ແມ່ນ. ຮະ? ບໍ່ແມ່ນມົດແດງບໍ່? ມົດແດງ ມັນເຂົ້າຢູ່ນີ້. ນີ້ດິ ນີ້ ນີ້ ໄປເລີຍພຸ້ນເລີຍ. ເອົາໃຫ້ມັນຢູ່ໃນກະໂຕອ້າຍນີ້ລະ. ມັນເຂົ້າຫູ. ໂອ້ ມັນເຂົ້າຫູເຮົາກໍເອົາອອກເນາະ. ເອົາແນວໃດ? ເອົາ ມັນເຂົ້າເຮົາກໍເອົາມືຂວັດອອກໂລດແຫຼະ. ເປັນຫ່ວງ ຊຸມເຈົ້າກັບເອື້ອຍເຈົ້າແລ້ວພາກັນໄປເອົາມົດແດງໄປ ໄດ້ໄຂ່ມັນຫຼາຍບໍ່? ຫຼາຍ. ຫຼາຍ. ໂອ້ ແກງກິນນະ ແຊບນະ ແກງກິນ. ກິນແລ້ວ. ແກງແລ້ວ. ໂອ້ ໄວເນາະ. ກິນແລ້ວຫຼືຍັງ? ກິນແລ້ວ. ໂອ້ ໝົດແລ້ວ. ໂອ້ ກິນໄວອີ່ຫຼີ ໄດ້ຂອງສົດໆມາ. ຫ້າມເອື້ອຍ ບໍ່ໄດ້ໄປຫາອ້າຍເລີຍ. ບໍ່ ອ້າຍກິນບໍ່ໄດ້ໄຂ່ມົດແດງ ອ້າຍແພ້ໄຂ່ມົດແດງ. ໄຂ່ໄກ່ແພ້ຫວາ? ຮະ? ໄຂ່ໄກ່ກໍແພ້ຫວາ? ບໍ່ ໄຂ່ໄກ່ບໍ່ໄດ້ແພ້ ໄຂ່ມົດແດງ ແລະ ຕັກກະແຕນ ນາງຕໍ່. ກຸ້ງ. ໄດ້ ກຸ້ງໄດ້ ກະປູ ກະປູຫ້ວຍ ກະປູຮ່ອງເຮົານີ້ກິນບໍ່ໄດ້ ແພ້ ກິນແລ້ວກໍແພ້ ຄັນ. ແຕ່ໜັກກວ່າໝູ່ແມ່ນຕັກກະແຕນ ຕັກກະແຕນຂຽວ ປາຕຸງກາ ແມ່ນຫຍັງກໍຕັກກະແຕນນັ້ນນະ ກິນບໍ່ໄດ້ລະ. ນ້ອງໃຈໄດ້ກິນໄດ້ໝົດບໍ່? ຍັງກິນໝົດ. ໂອ້ ຄົນຊາວປ່າຊາວເຂົາເນາະ ກິນໄດ້ໝົດແຫຼະ ກໍກິນບໍ່ໄດ້ແລ້ວແຫຼະ ຢູ່ບ້ານນອກເຮົາເນາະ ຢ່າວ່າກິນກະປູກໍບໍ່ໄດ້ ກິນໄຂ່ມົດແດງກໍບໍ່ໄດ້ແລ້ວ. ຊິກິນຫຍັງ? ຊິກິນຫຍັງອີກບາດນີ້? ກິນແຕ່ໄຂ່ມົດແດງນີ້ແຫຼະ. ເມື່ອຍບໍ່ຫຼົກຫຍ້າ? ເຈັບຫຼັງ. ກົ້ມແມ່ນເນາະ. ປວດຫຼັງລະວ່າກົ້ມຫຼາຍເດ້. ຍັງຊັບອຳບໍ່ນະ ອີ ໂຕດຕາມ. ເຈັບຫຼັງເດ້ນ້ອງ ລະວ່າຫຼົກຫຍ້າ ມັນກົ້ມ ຄືເຮົາດຳນານີ້ແຫຼະເນາະ. ດຳນາຄືກັນ. ອົດເອົາ ມັນຈະໄດ້ເຂົ້າກິນ ຈະໄດ້ເຂົ້າບໍ່ກິນ. ໄປ ທັງກິນເຂົ້າໄຮ່ແດ່ ທັງກິນເຂົ້ານາແດ່ ກໍບໍ່ໄດ້ຊື້ເຂົ້າເອງ. ກໍໝົດແລ້ວ ເຂົ້າຢູ່ເຮືອນ. ຫື? ກໍໝົດແລ້ວ. ໝົດແລ້ວ? ໂອ້ຍ ອ້າຍຊິໄດ້ຫໍ່ເຂົ້າມາກິນແລ້ວບັດນີ້ເນາະ. ອ້າຍມາຫານ້ອງໃຈ ອ້າຍຫໍ່ເຂົ້າມາກິນແລ້ວສະບັດນີ້. ບໍ່ໄດ້ດອກ ບໍ່ໄດ້ບອກສາວຜູ້ໄທ ຫໍ່ເຂົ້າມາກິນໄດ໋ ເຂົ້ານ້ອງໃຈໝົດແລ້ວໄດ໋. ເອົາ ທ່ານຜູ້ຊົມ ຈັກໜ້ອຍເຂົ້າເພິ່ນສຸກ ດຽວເຮົາຊິໃຫ້ເບິ່ງອີກ ຕອນເຂົ້າເພິ່ນສຸກອີກເທື່ອໜຶ່ງເນາະ ໃຫ້ເບິ່ງແຕ່ລະຊັອດ. ມື້ນີ້ນ້ອງເພິ່ນກໍຢູ່ບ້ານປ້າພີ້ແຫຼະທ່ານຜູ້ຊົມ ຈົນກວ່າຊິແລ້ວຫຼົກຫຍ້າ. ຜູ້ຊາຍກໍເຮັດກິນ. ແຕ່ວ່າໄປໃສກໍຈະເຫັນແຕ່ນ້ອງໃຈນີ້ເຮັດຢູ່ເຮັດກິນ ເປັນເອື້ອຍລ້ຽງເນາະ. ຖະໜັດເລື່ອງເຮັດຢູ່ເຮັດກິນ ເກັ່ງໆໆໆໆ. ສຸກແລ້ວ. ເຂົ້າໄຮ່ທ່ານຜູ້ຊົມ ສີຈະປະມານນີ້ເນາະ. ກໍຕຳ. ໄອ້ງານດອນ ບອນ ດອນ ໄອ້ງານໄປອ່ານນະ ກໍຊວນຊາວດອຍ ໄອ້ບອນ. ສຸກແລ້ວຫວາ? ສຸກແລ້ວເນາະ ເຂົ້າແຂງ. ເຂົ້າແຂງ ສຸກແລ້ວ ແຕ່ດົນແລ້ວ. ແຕ່ງານອໍ ໄອ້ແຕ່ງານເຊົ້າອີກລະ. ໄອ້ແຕ່ງານຈີນລະ. ຢູ່ກັບຫຼານປະມານນີ້ແຫຼະທ່ານຜູ້ຊົມ ເອົາຫຼານພ້ອມເດ້. ເອົາຫຍັງ? ຢາກໄດ້ຫຍັງ? ເຂົ້າ. ໂອ້ ຫຼານຢາກກິນເຂົ້າບໍ່ ຫຼືວ່າເອົາຕິບເຂົ້າ? ລາວຢາກກິນເຂົ້າ. ລະຊິປັ້ນໃຫ້ລາວ ໃຫ້ເຢັນໆບໍ່? ຕາຍ ດຽວຫາຍຫົດ. ເຮັດໄດ້ບໍ່ມີ? ນ້ອງໃຈ ສາວນ້ອຍເຜົ່າບຣູ ເພິ່ນກຳລັງຊ່ວຍເຂົ້າເນາະ ຊ່ວຍເຂົ້າໄຮ່ ໜຶ້ງເຂົ້າໄຮ່ ແລ້ວກໍມາສຸກ ແລ້ວກໍມາຊ່ວຍ. ເປັນວິຖີຂອງຊາວລາວເຜົ່າບຣູເນາະ. ນີ້ຄືເຜົ່າບຣູເນາະ ເຂດເມືອງເຊໂປນ ແຂວງສະຫວັນນະເຂດ. ອາກາດກໍເຢັນໆ. ບັນຍາກາດຍາມແລງໆ ອາກາດເຢັນໆ. ຫອມບໍ່ເຂົ້າໄຮ່? ແຊບບໍ່ເຂົ້າໄຮ່? ເຂົ້າໄຮ່ກັບເຂົ້ານາ ເຂົ້າໃດແຊບ? ເຂົ້າໄຮ່ ເຂົ້າໄຮ່ກັນຍາມ ກັນຍາມຝົນຕົກແຊບ. ກັນຍາມເຮົາຫູດໃໝ່ໆເນາະ. ເຂົ້າໃໝ່ເຂົ້າໄຮ່ກັນແຊບກັນເນາະ. ດຽວບໍ່ແຊບແລ້ວ ຄິວແລ້ວ ເອີ້ນເຂົ້າເກົ່າແລ້ວ. ໂອ້ ອັນນີ້ເປັນເຂົ້າເກົ່າຕິ? ຄັນເຂົ້າໃໝ່ລະແຊບຫອມ. ນີ້ຢ້ານເຂົ້າເກົ່າລາວນີ້ເນາະ. ເຮືອນນ້ອງໃຈເດ້ ເຂົ້າໃໝ່ບໍ່ ຫຼືເຂົ້າເກົ່າ? ເຂົ້າໃໝ່ແຫຼະ ມີເຂົ້າເກົ່າ. ເຂົ້າໃໝ່ເນາະ ມີແຕ່ເຂົ້າໃໝ່ໝົດເລີຍເນາະ. ຍັງຫຼາຍບໍ່? ເຂົ້າອະ ຍັງສອງສອບ. ເອົ້າ ຄືຊິໝົດໄວແທ້. ເຈົ້າກໍຂຶ້ນເຮືອນ ເຈົ້າກໍເບິ່ງ. ແຂກມາຫຼາຍໂພດເນາະ. ໂອ້ຍ ປົກກະຕິ. ພີ່ນ້ອງມາຢາມ. ບໍ່ແມ່ນ ຕິຫຍັງລາວ. ບໍ່ຕິເນາະ ບໍ່ໂທດ ບໍ່ໂທດພີ່ນ້ອງເດ້ເພິ່ນວ່າ. ເຂົ້າເຮົາບໍ່ຫຼາຍເອງເນາະ ນ້ອງໃຈເນາະ. ເອີ. ໄວເນາະ ເພິ່ນຊ່ວຍເຂົ້າແປັບດຽວແລ້ວລະ. ມື້ນີ້ມາໃນຊຸດສີແດງ ສີແດງ ສະແຫຼງໃຈເພິ່ນວ່າ. ໃສ່ແນວໃດກໍງາມນ້ອງໃຈນະ. ເຮືອນອ້າຍຂອງນ້ອງໃຈເນາະ ເປັນລູກຊາຍຂອງປ້າທ່ານຜູ້ຊົມ. ນີ້ຄືເຮືອນອ້າຍເພິ່ນເນາະ. ຊ່ວງນີ້ນ້ອງເພິ່ນມາຫຼົກຫຍ້າ ອອກແຕ່ເຂົ້ານານີ້ກະຈະເຮັດວຽກເຮັດງານຊ່ວຍເພິ່ນແບບນີ້ແຫຼະທ່ານຜູ້ຊົມ. ຄັນນ້ອງເພິ່ນບໍ່ໄດ້ເອົາຫຼານ ບໍ່ໄດ້ເຮັດວຽກບ້ານນີ້ກະຈະລົງໄປຫຼົກຫຍ້າຢູ່ນາຄືກັນເນາະ, ແຕ່ນ້ອງໃຈເລືອກຊິຈະເອົາຫຼານກວ່າ ຈະເບົາກວ່າເນາະ. ເພາະວ່າຫຼົກຫຍ້າໃນເຂົ້າໃນນານີ້ກໍຈະໜັກໜ້ອຍໜຶ່ງ ແລ້ວກໍເຈັບຫຼັງ ປວດຫຼັງເນາະ ນ້ອງເພິ່ນວ່າ. ໄປໃສອີກບາດນີ້? ຕັກນ້ຳ. ປາດ ຄືຄົນຫວຽດແທ້ບາດນີ້. ຊື່ບໍ່? ສວຍ. ຊື້ເຄື່ອງຊື້ຂອງບໍ່ອ້າຍນີ້? ມີເຫຼັກມີລາຂາຍບໍ່ນີ້? ໄປທ່ານຜູ້ຊົມ ໜຶ້ງເຂົ້າ ເປົ່າໄຟແລ້ວກະພາກັນໄປຕັກນ້ຳກິນແລ້ວບາດນີ້. ວຽກບ້ານເພິ່ນຈະຮັບຜິດຊອບໝົດເດ້ຊ່ວງນີ້. ໄກເຕີບຍ່າງອອກໄປນີ້ກະ. ໂອ້ ຖ້າແມ່ນເປັນບ່າວຈ່ອຍນີ້ລົງໄປຫຼົກຫຍ້າຢູ່ນາພຸ້ນແຫຼະ ບໍ່ເອົາແລ້ວຫຼານເຮັດວຽກບ້ານເບິດນີ້ ບໍ່ແລ້ວຈັກເທື່ອ. ນ້ອງໃຈເຮົາມັກເນາະ ໃສ່ກຸບຢູ່ບາດນີ້. ເອົາ ປິ່ນຫຼັງໃສ່ກັນອີກ ປິ່ນໜ້າມາແດ່. ໂອ້ ຢາກມືດໆ ໜ້ອຍໜຶ່ງເນາະ ສວຍໆ. ໄປ. ໂອ້ ມີແຕ່ພູເນາະ ແຕ່ພຸ້ນເນາະ. ນະ ຕອນນີ້ເຮົາກໍເດີນທາງມາຮອດນ້ຳຫ້ວຍແລ້ວ. ເອົາ ໄປທາງໃດບາດນີ້ເຮົາ? ໂອ້ ອ້າວ ຖິ້ມແລ້ວອ້າຍເດ້ ເນາະ. ໂອ້ ຢຽບລຳດຽວກໍບໍ່ໄດ້. ເບິ່ງປາເອີຍ ມັນມີຫອຍ ເບິ່ງ. ຮະ? ຫອຍ ຫອຍ ບ້ານເພິ່ນຄືຊິຫຼາຍເນາະ ປາເນາະ. ໂອ້ ຮອດນ້ຳຫ້ວຍແລ້ວ. ໂອ້ຍ ແຮ່ງຄືຄົນຫວຽດຄັກບາດນີ້ເນາະ. ເກີບອະ ປົດໝວກຫັ້ນ ບໍ່ເຫັນໜ້າເດ້. ເປັນຄົນຫວຽດຫວາ? ຮະ? ຂ້ອຍແຕ່ງໂຕຄືຄົນຫວຽດຫວາ? ເອີ ຄືຄົນຫວຽດເລີຍ ແຕ່ງໂຕແບບນີ້. ເຈົ້າກໍແຕ່ງຄືກັນ. ນ້ຳເລີ່ມແຫ້ງລົງແລ້ວເດ້ ນ້ຳ. ສາວລາວ ເຜົ່ານອງ ເຜົ່າບຣູ ນ້ອງໃຈ ພາຕັກນ້ຳກິນ ກິນກໍກິນນ້ຳຫ້ວຍ ທ່ານຜູ້ຊົມເອີຍ. ບໍ່ມີນ້ຳກິນ. ບໍ່ມີນ້ຳທີ່ສະອາດສະອ້ານ. ເຕັມແລ້ວຕຸກໜຶ່ງ. ປົດໝວກໃຫ້ແດ່ ປົດໝວກໃຫ້ແດ່ ບໍ່ເຫັນໜ້າ. ເຫັນແຕ່ນ້ຳໃຈ. ໂອ້ ປົດໝວກມາແຮ່ງສວຍ. ແນມກ້ອງແດ່ ຍິ້ມແດ່. ເອີ ສວຍ ສວຍມາກ ສວຍມາກ. ລົງໄປໃສລະ? ຄົນກໍງາມ ແຖມຂະຫຍັນອີກເນາະ. ວາດສະໜາຜູ້ໃດເດ້? ວາດສະໜາຢູ່ທົ່ງຜາ. ຜູ້ໃດໄດ້ນ້ອງໃຈເປັນແຟນນີ້ ໂອ້ຍ ສ່ຳບຸນລົ້ນທັບພຸ້ນລະ. ແຕ່ວ່ານ້ອງໃຈຍັງ ຊ່ວງນີ້ຍັງໃຫ້ຮ່ຳຮຽນກ່ອນ ຍັງບໍ່ໃຫ້ມີແຟນ. ເຕັມແລ້ວ. ໂອ້ ຍັງກະຕຸກນ້ອຍເນາະ. ຕາຍ. ຮະ? ຕາຍຂ້ອຍ. ເປັນຫຍັງ? ຖ້າເປັນເຮົານີ້ ຂວັດນ້ຳສ້າງເອົາເນາະ ຂຸດນ້ຳສ້າງເອົາ ຕັກກິນນະ. ເຂົາເຈົ້າພັດວ່າເອົາຢູ່ນີ້ເລີຍ ຖ້າຂຸດ ຂຸດຢູ່ນີ້ຫວາ? ນັ້ນ ຂຸດທາງຫຼັງເຈົ້າ ຈະສະອາດກວ່າ ມັນຈະເປັນນ້ຳຊຶມບໍ່ຊາຍເຂົ້າໄປ. ຜ່ານການກັ່ນຕອງໄປ ຈະດີກວ່າແບບນີ້. ນັ້ນໆ ບໍ່ເຮເດ້ ມ່ວນດີໄປດອງໝູ່ ມື້ວັນ ດອງມື້ໃດ? ມື້ວັນ ດອງຢູ່ບ້ານໃດ? ບ້ານລະເຕືອງ. ໂອ້ ຜູ້ສາວຫຼາຍບໍ່? ສາວຫຼາຍແຕ່ບໍ່ງາມ. ອ້າວ ມີແຕ່ນ້ອງໃຈຜູ້ດຽວງາມ. ໂອ້ຍ ງາມຄືກັນ. ບໍ່ມີຄົນງາມບໍ່? ບໍ່ມີຄົນງາມ. ໄດ້ແລ້ວ ມີການຮ້ອງບ່າອີກ. ບໍ່ໜັກປານໃດຕິ ສອງຕຸກໜຶ່ງ. ຕັກມື້ນັ້ນສັກຕຸກ ຕັກມື້ນັ້ນສັກຕຸກ. ມື້ນັ້ນກະຢ່າງລະຕຸກ ແຕ່ວ່າໜ້າຈະຂວດໃຫຍ່ກວ່າເນາະ. ເຕັມ. ໄປ. ໄປເລີຍ. ໄປຕີນແມ່. ນ້ອງໃຈເຜົ່າອະໄລຄະ? ຖາມແມ່. ເຜົ່າອະໄລ? ຊົນເຜົ່າຕຣີແມ່ນບໍ່? ຊົນເຜົ່າຕຣີ. ເມືອງກອງ. ມາຮອດເຮືອນແລ້ວ. ເມື່ອຍ ເມື່ອຍ ເພິ່ນວ່າຫາບໄກເຕີບ. ດູຈາກເກີບ. ໂອ້ ເອົາໄປທາງພຸ້ນ. ໂອ້ ມາໄວ້ຢູ່ນີ້ເນາະ. ເສັດຮຽບຮ້ອຍ. ຕັກນ້ຳຕັກໃນມາແລ້ວ ກວາດເຮືອນກວາດຊານອີກໄດ໋. ຖືວ່າວຽກບ້ານເຮັດໃຫ້ສຳເລັດທຸກຢ່າງເລີຍ ບໍ່ໃຫ້ມີຂໍ້ຕິຂໍ້ຫຍັງໄດ້ເລີຍເນາະ. ເຮືອນນີ້ກໍເຮັດ ເຮືອນພຸ້ນກໍເຮັດ. ເອີ ເຮັດສອງຫຼັງເຮືອນເລີຍ. ໂດຍ. ປາດໂທ້ ເມົາຂະໜາດເນາະ. ເມື່ອຍບໍ່ນ້ອງໃຈ? ເອີຍ ເອີຍ ກໍທຳມະດາເນາະ. ເຮັດໄດ້ເພິ່ນວ່າ ມາຊ່ອຍຊຸມອ້າຍເພິ່ນເດ້. ວັນນີ້ເຮືອນອ້າຍເພິ່ນກໍມີແຕ່ເຂົ້າມີແຕ່ຫຍັງລະ ເພິ່ນເປັນຄົນເກັບມ້ຽນ. ອັນນີ້ຍຸງຂ້າວເດ້ທ່ານຜູ້ຊົມນະ ທີ່ເຮົາເຫັນຂອງອ້າຍເພິ່ນເນາະ ເລົ້າເຂົ້າ. ຊົນເຜົ່າບຣູ ເຜົ່າຕຣີນີ້ຈະເອົາໄວ້ຢູ່ແບບນີ້ແຫຼະ. ນ້ອງໃຈກໍເກັບມ້ຽນ ປັດຂວດ. ເອົາມັນນະ. ຫຼານເຮັດຮົກເດ້ ເພິ່ນກໍເກັບມ້ຽນ. ຫຼານສາມສີ່ຄົນພຸ້ນບໍ່ນ້ອງໃຈ? ອີກມຸມໜຶ່ງຂອງນ້ອງໃຈທ່ານຜູ້ຊົມເນາະ ໃຫ້ຊົມວິຖີຊີວິດຄວາມເປັນຢູ່ຂອງເພິ່ນ ແລ້ວກະການໃຊ້ຊີວິດຂອງລາວເນາະ. ຖືວ່ານ້ອງໃຈນີ້ເປັນສາວນ້ອຍທີ່ວ່າດຸໝັ່ນ ວຽກບ້ານເຮັດເປັນໝົດທຸກຢ່າງ ນັບຕັ້ງແຕ່ເຮັດຢູ່ເຮັດກິນເນາະ ຖືວ່າຄົບເຄື່ອງນະ ຖ້າແມ່ບ້ານຜູ້ໜຶ່ງເນາະ. ຖືວ່າເຮັດໄດ້ໝົດ ອາຫານການກິນ ທີ່ສຳຄັນກໍເປັນຄົນຂະຫຍັນອີກ ແລ້ວກໍສວຍອີກເນາະ ງາມອີກ ສວຍງາມອີກ. ຖືວ່າເປັນຜູ້ຍິງຊາວປ່າຊາວເຂົາ ແຕ່ວ່າດຸໝັ່ນຂະຫຍັນ ແລ້ວກໍສວຍພ້ອມທ່ານຜູ້ຊົມເນາະ. ຖືວ່າຫາຍາກບຸກຄົນແບບນີ້ເນາະ. ນັ່ງພັກເນາະບັດນີ້ເນາະ. ໂດຍ. ໃສ່ສີແດງແປດເລີຍ. ໂອ້ ແຮງໃສ່ສີແດງແຮງງາມ ແຮງຂຶ້ນເນາະ ຂຶ້ນກ້ອງສວຍໆ. ເອົາລະ ຊິໄດ້ກັບລະ ຄ່ອຍຄ່ຳຍາມແລງລະ EP ໜ້າຈັ່ງມາພໍ້ກັນໃໝ່ເຮົາ. ໜ້າຈະມາສຸດໜ້ານະ ຂໍໃຫ້ແດດຮ້ອນໆກ່ອນເນາະ. ໂດຍ. ດຽວອອກໄປຫາກິນເຂົ້າແກງເຂົ້າປ່າເນາະ. ພຸ້ນແຫຼະ ແດດອອກພຸ້ນແຫຼະທ່ານຜູ້ຊົມ. ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນຂໍຂອບຄຸນ FC ທຸກໆທ່ານທີ່ໃຫ້ການສະໜັບສະໜູນຕະຫຼອດສະເໝີມາເດີ. ລ່ຳລວຍໝົດສູ່ຜູ້ສູ່ຄົນ ສຸຂະພາບແຂງແຮງໝົດທຸກໆທ່ານເນາະ. ພົບກັນໃໝ່ໃນ EP ໜ້າ ສຳລັບ EP ນີ້ສະບາຍດີ. ສະບາຍດີເດີ. ບາຍບາຍ. ຍິ້ມແດ່. ບາຍບາຍດົນໆແດ່ລະ. ບາຍບາຍ.